ສະບາຍດີ, ຄລິບນີ້ຈະມາສອນວິທີການຕັ້ງ WeChat Pay ຫຼື Weixin Pay ປີ 2025 ສຳລັບປະເທດລາວ ຫຼື ຄົນລາວ ເພື່ອໃຊ້ໃນການຊຳລະສິນຄ້າ ຫຼື ບໍລິການຈາກທາງຝັ່ງຈີນເນາະ. ວິທີການຕິດຕັ້ງກໍໃຫ້ທຸກຄົນເຂົ້າມາທີ່ໃນໜ້າໂປຣໄຟລ໌ຂອງ WeChat ແລ້ວມັນຈະມີຄຳວ່າການຊຳລະເງິນ ແລະ ບໍລິການ. ເຊິ່ງສຳລັບທ່ານໃດທີ່ບໍ່ຂຶ້ນແບບນີ້ ໃຫ້ທຸກຄົນກົດໄປທີ່ບ່ອນຕັ້ງຄ່າບ່ອນນີ້ ຢູ່ຮູບນີ້ ແລ້ວໃຫ້ທຸກຄົນກົດໄປທີ່ທົ່ວໄປ. ຫຼັງຈາກນັ້ນກົດໄປທີ່ເຄື່ອງມື ແລ້ວຈະມີຄຳວ່າ Weixin Pay ໃຫ້ທຸກຄົນຄລິກເຂົ້າໄປແລ້ວກົດເປີດໃຊ້ງານໂຕ Weixin Pay ໂຕນີ້. ໂອເຄ, ຈາກນັ້ນກໍໃຫ້ທຸກຄົນກັບໄປທີ່ໃນໜ້າໂປຣໄຟລ໌ຂອງເຮົາເນາະ. ເຊິ່ງຕອນນີ້ທາງ Weixin Pay ຂອງເຮົາກໍໄດ້ເປີດໃຊ້ງານແລ້ວ, ແລ້ວມັນກໍຈະຂຶ້ນລັກສະນະແບບນີ້ເນາະ, ການຊຳລະເງິນ ແລະ ບໍລິການ. ໃຫ້ທຸກຄົນຄລິກເຂົ້າໄປແລ້ວຈະມີຄຳວ່າກະເປົາເງິນບ່ອນນີ້. ເຊິ່ງຕອນນີ້ໃນກະເປົາເງິນຈະບໍ່ຂຶ້ນເປັນຍອດອີ່ຫຍັງເລີຍເນາະ, ມັນຈະເປັນກະເປົາເປົ່າໆແບບນີ້. ໃຫ້ທຸກຄົນຄລິກເຂົ້າໄປບ່ອນນີ້. ຈາກນັ້ນກົດໄປທີ່ບາລານ. ໂອເຄ, Verify ເນາະ ກໍຄືການຢືນຢັນຕົວຕົນ. ໃຫ້ທຸກຄົນກົດໄປທີ່ບ່ອນ Verify ບ່ອນປຸ່ມສີຂຽວບ່ອນຢູ່ລຸ່ມນີ້. ຫຼັງຈາກນັ້ນເອກະສານແມ່ນໃຫ້ທຸກຄົນເລືອກເປັນພາສປອດເນາະ, ເພາະວ່າມັນໃຊ້ໄດ້ແຕ່ພາສປອດຢ່າງດຽວນະ, ບໍ່ສາມາດໃຊ້ບັດປະຈຳຕົວ ຫຼື ພວກສຳມະໂນຄົວຫຍັງຕ່າງໆບໍ່ໄດ້. ໂອເຄ, ຫຼັງຈາກນັ້ນເຮົາກໍພຽງແຕ່ໃສ່ຂໍ້ມູນຕ່າງໆຕາມທີ່ເຂົາເຈົ້າຮ້ອງຂໍມາ, ບໍ່ວ່າຈະເປັນ name ເນາະ ກໍຈະເປັນຊື່ນາມສະກຸນຕາມໜັງສືພາສປອດຂອງເຮົາ. ຫຼັງຈາກນັ້ນ gender ກໍຈະເປັນເພດເນາະ, ເພດຍິງເພດຊາຍສາມາດເລືອກໄດ້. Passport no ກໍຈະເປັນເລກທີ່ພາສປອດຂອງເຮົາ. ໃຫ້ທຸກຄົນເບິ່ງຢູ່ໃນໜ້າໜັງສືພາສປອດຂອງເຮົາເນາະ, ຂໍ້ມູນຕ່າງໆຕ້ອງໄດ້ຖືກຕາມໂຕນັ້ນທຸກຢ່າງ. Country region ກໍຈະເປັນ Laos ຕາມນີ້ເລີຍ. ID effect ກໍຈະເປັນວັນເດືອນປີອອກຂອງໜັງສືພາສປອດຂອງເຮົາເນາະ, ວ່າເຂົາເຈົ້າອອກໃຫ້ວັນທີເທົ່າໃດ ກໍເຮົາກໍໃສ່ຕາມນັ້ນ. ຕໍ່ມາກໍຈະເປັນ ID expiration ກໍຈະເປັນວັນເດືອນປີໝົດອາຍຸຂອງໜັງສືພາສປອດຂອງເຮົາ. ໂອເຄ, ຫຼັງຈາກນັ້ນໃນສອງແຖວສຸດທ້າຍກໍຈະເປັນ address. Address ໃຫ້ທຸກຄົນເລືອກເປັນວຽງທຽນເລີຍເນາະ, ເພາະວ່າໂຕນີ້ມັນໃຫ້ເຮົາໃສ່ທີ່ຢູ່ທົ່ວໄປຊື່ໆເນາະ, ບໍ່ແມ່ນທີ່ຢູ່ຖາວອນ. ເຮົາສາມາດໃສ່ເປັນວຽງທຽນໄດ້. ແລ້ວໂຕ occupation ກໍຈະເປັນອາຊີບເນາະ, ອາຊີບກໍໃຫ້ທຸກຄົນເລືອກເປັນອາຊີບທີ່ຕົວເອງເຮັດຢູ່ນະຕອນນີ້. ໂອເຄ, ຫຼັງຈາກທີ່ທຸກຄົນປ້ອນຂໍ້ມູນທຸກຢ່າງໃສ່ຮຽບຮ້ອຍແລ້ວ ກໍກົດຄືນແລ້ວກົດໄປທີ່ next ເນາະ. ໂອເຄ, ໃນໜ້ານີ້ phone verification ກໍຄືຢືນຢັນເບີໂທ, ໃຫ້ທຸກຄົນເລືອກປະເທດກ່ອນ, ປະເທດໃຫ້ທຸກຄົນໃສ່ເປັນປະເທດລາວ. ຫຼັງຈາກນັ້ນກໍປ້ອນເບີໂທຂອງເຮົາໃສ່ ຂຶ້ນຕົ້ນດ້ວຍ 020 ປະມານນີ້. ຫຼັງຈາກນັ້ນກໍກົດ get code ບ່ອນນີ້ ແລ້ວເຂົາເຈົ້າຈະສົ່ງ OTP ມາທາງ WhatsApp ຫຼືຂໍ້ຄວາມເນາະ, ໃຫ້ທຸກຄົນໄປກັອບເອົາຕົວເລກຕົວນັ້ນມາໃສ່ ແລ້ວກໍກົດໄປທີ່ປຸ່ມ verify ຢູ່ລຸ່ມນີ້. ກົດໄປເລີຍ. ໂອເຄ, ໃນໜ້ານີ້ກໍຈະເປັນ payment password ກໍຄືລະຫັດທຸລະກຳ. ລະຫັດທຸລະກຳມັນຄ້າຍໆຄືລະຫັດບັດ ATM ຂອງເຮົາ, ໃຫ້ທຸກຄົນຕັ້ງແລ້ວກໍຈົດບັນທຶກໄວ້. ມັນຈະໃຫ້ເຮົາໃສ່ສອງເທື່ອເນາະ, ເທື່ອທີໜຶ່ງ ແລ້ວກໍເທື່ອທີສອງກໍຈະເປັນ confirm. ໂອເຄ, ຫຼັງຈາກນັ້ນກໍ upload passport photo ກໍຈະເປັນຮູບໜັງສືພາສປອດຂອງເຮົາ, ໃຫ້ທຸກຄົນ upload ເຂົ້າໄປເລີຍ ຫຼືວ່າອາດຈະຖ່າຍຮູບນະຕອນນີ້ກໍໄດ້ເນາະ. ຫຼັງຈາກນັ້ນກໍກົດ next ໄປ. ໂອເຄ, ຫຼັງຈາກນັ້ນກໍຈະເປັນ face verification ກໍຈະເປັນສະແກນໃບໜ້າ. ເຮົາກໍມີແຕ່ປະຕິບັດຕາມທີ່ເຂົາເຈົ້າແນະນຳເນາະ, ບໍ່ວ່າຈະເປັນລືມຕາອ້າປາກ ຫຼືວ່າງ່ຽງຊ້າຍງ່ຽງຂວາຫຍັງກໍແລ້ວແຕ່. ໂອເຄ, ຫຼັງຈາກນັ້ນມັນກໍຈະແຈ້ງເຕືອນວ່າເຮົາໄດ້ upload ID ເປັນທີ່ຮຽບຮ້ອຍແລ້ວ, ເຮົາກໍກົດໄປທີ່ done. ຈາກນັ້ນໃຫ້ກົດໄປເບິ່ງໃນຫ້ອງ balance ເນາະ. ມັນຈະມີຍອດເງິນສູນ ເພາະວ່າເຮົາບໍ່ທັນໄດ້ເອົາເງິນເຂົ້າ ຫຼືວ່າຮັບເງິນເຂົ້າມາເທື່ອ. ປະມານນີ້ເນາະ, ຈາກທີ່ກະເປົານະມັນບໍ່ມີຍອດ, ມັນກໍຈະຂຶ້ນເປັນຍອດແບບນີ້, ສະແດງວ່າການຕັ້ງ WeChat Pay ຂອງເຮົາກໍຜ່ານແລ້ວຕອນນີ້. ກໍສາມາດທີ່ຈະຮັບເງິນ ຫຼື ໂອນເງິນຫຍັງຕ່າງໆຈາກ WeChat ໄດ້ແລ້ວ. ໂອເຄ, ຄລິບນີ້ກໍຈະປະມານນີ້, ວິທີການສະໝັກບັນຊີ WeChat Pay ສຳລັບປະເທດລາວປີ 2025. ສຳລັບທ່ານໃດທີ່ມີຄຳຖາມ ກໍສາມາດທີ່ຈະຄອມເມັນຢູ່ໃຕ້ຄລິບນີ້ໄດ້. ຂໍຂອບໃຈ.